ຄົນເນາະ ທີ່ FC ຢາກສົນໃຈວ່າເປັນຫຍັງບ່າວແກ້ວຄືບໍ່ມາຖ່າຍເຮືອນນ້ອງວ່າ ພໍຢາກໃຫ້ມີຜູ້ໃຫຍ່ໃຈບຸນບໍ່ ໃຫ້ເພິ່ນເບິ່ງເນາະ ເປັນແນວໃດສະພາບເຮືອນຊານຂອງນ້ອງນະ. ກະມື້ນີ້ກະບ່າວແກ້ວກະມາຈັດໃຫ້ ພໍດີມາຖ່າຍໃຫ້ພີ່ນ້ອງໆເບິ່ງ ພີ່ນ້ອງເອີຍເນາະ. ສະພາບເຮືອນກະປະມານນີ້ແຫຼະ ພີ່ນ້ອງເອີຍ ຄືເກົ່າ ທີ່ບ່າວແກ້ວເຄີຍມາຖ່າຍຜ່ານມາກະມາຢູ່ເລື້ອຍ ພີ່ນ້ອງເອີຍ ແຕ່ວ່າກະຢຸດມາຖ່າຍ ເພາະວ່າໄລຍະຢູ່ທິດໜຶ່ງ ພີ່ນ້ອງເອີຍ ເພາະວ່າກະເອົານ້ອງໆເພິ່ນອອກນາ ອອກເຜົາຕະກ້າ ກະເລີຍຖ່າຍຢູ່ໄຮ່ຢູ່ນາເພິ່ນ ພີ່ນ້ອງເອີຍເນາະ. ກະບໍ່ຕ່າງຫຍັງກັບເຮືອນນ້ອງໆ ກະບໍ່ຕ່າງຫຍັງກັບຖຽງນາ ພີ່ນ້ອງເອີຍເນາະ. ກະຄືຊິປານໆຫັ້ນແຫຼະ ພີ່ນ້ອງ ກະເບິ່ງຕາມນີ້ແຫຼະ. ເອົາກະສອບປຸຍເພິ່ນກະມາແອມເຮັດຄືຝານີ້ ພີ່ນ້ອງເອີຍ ແຕ່ວ່າມັນເປື່ອຍເບິດເລີຍ. ອັນນີ້ເປັນ ບໍ່ວ່າຊິລົງຫີນພຸ້ນແຫຼະ. ເອົາ ອ້າຍບໍ່ໄດ້ໄປບຸນບໍ່ຊະ? ກະຊິບໍ່ໄດ້ໄປ ມັນຄາ ມື້ອື່ນກະຊິໄດ້ໄປຫາໄຖນາເຮັດວຽກ. ມີອ້າຍຄົນໜຶ່ງເນາະ ທີ່ຝາກເງິນມາໃຫ້ ມີອ້າຍສົມສັກ ເດ້ ສົມສັກດີ ເພິ່ນຝາກເງິນມາໃຫ້ ເພິ່ນໂອນ ຜູ້ຊື້ໂທລະສັບໃຫ້ເອື້ອຍເຈົ້າແຫຼະ ໃຫ້ນ້ອງຟ້າ ພໍດີລາວໃຫ້ເຈົ້ານະ 100,000. ຫຍັງກະຂອບອົກຂອບໃຈລາວແດ່. ຂອບໃຈອ້າຍສົມສັກ ຂໍໃຫ້ຢູ່ດີມີແຮງ ສາທຸ. ໂດຍ. ປຶບ ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວມາກະ ພໍດີເປີດຄລິບເປີດພາບຢູ່ທີ່ບ້ານນ້ອງຟ້ານ້ອງງາ ພີ່ນ້ອງເອີຍເນາະ ກະພໍດີແຈ້ງເລີຍ ກະສະພາບປະມານນີ້ແຫຼະ ພີ່ນ້ອງເອີຍເນາະ. ປາໂທ້ ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ກະຫຼາຍໆຄົນເນາະ ທີ່ FC ຢາກສົນໃຈວ່າເປັນຫຍັງບ່າວແກ້ວຄືບໍ່ມາຖ່າຍເຮືອນນ້ອງວ່າ ພໍຢາກໃຫ້ມີຜູ້ໃຫຍ່ໃຈບຸນບໍ່ ໃຫ້ເພິ່ນເບິ່ງເນາະ ເປັນແນວໃດສະພາບເຮືອນຊານຂອງນ້ອງນະ. ກະມື້ນີ້ກະບ່າວແກ້ວກະມາຈັດໃຫ້ ພໍດີມາຖ່າຍໃຫ້ພີ່ນ້ອງໆເບິ່ງ ພີ່ນ້ອງເອີຍເນາະ. ສະພາບເຮືອນກະປະມານນີ້ແຫຼະ ພີ່ນ້ອງເອີຍ ຄືເກົ່າຄືເດີມຫັ້ນລະ ທີ່ບ່າວແກ້ວເຄີຍມາຖ່າຍຜ່ານມາກະມາຢູ່ເລື້ອຍ ພີ່ນ້ອງເອີຍ ແຕ່ວ່າກະຢຸດມາຖ່າຍ ເພາະວ່າໄລຍະຢູ່ທິດໜຶ່ງ ພີ່ນ້ອງເອີຍ ເພາະວ່າກະເອົານ້ອງໆເພິ່ນອອກນາ ອອກເຜົາຕະກ້າ ກະເລີຍຖ່າຍຢູ່ໄຮ່ຢູ່ນາເພິ່ນ ພີ່ນ້ອງເອີຍເນາະ. ກະບໍ່ຕ່າງຫຍັງກັບຖຽງນາເພິ່ນເນາະ ພີ່ນ້ອງເອີຍ ເຮືອນນ້ອງໆ ກະບໍ່ຕ່າງຫຍັງກັບຖຽງນາ ພີ່ນ້ອງເອີຍເນາະ. ກະຄືຊິປານໆຫັ້ນແຫຼະ ພີ່ນ້ອງ ກະເບິ່ງຕາມນີ້ແຫຼະ. ໂທ້ ພີ່ນ້ອງເອີຍ ທີ່ວ່າ FC ຄ່ອນຂ້າງກະສົນໃຈຫຼາຍວ່າຢາກໃຫ້ມາເບິ່ງ ກະຄັນຝົນຕົກກະຮົ່ວຄືເກົ່າລະ ພີ່ນ້ອງເອີຍເນາະ. ໂອ້ ເຫັນບໍ່ ຄືຄັນນັ່ງເບິ່ງກະເຫັນເດືອນເຫັນດາວຫັ້ນລະ ພີ່ນ້ອງເອີຍ. ແລ້ວກະມີຜ້າບັດເພິ່ນກະໂຕ່ງໄວ້ເນາະ ເພິ່ນໂຕ່ງກັນຝົນເດ້ ເວລາຝົນຕົກແລ້ວມັນຈະ ສັງກະສີຮົ່ວແລ້ວມັນຈະຍ້ອຍຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ກະບໍ່ໄດ້ມີຫຍັງ ກັບເອົາກະສອບປຸຍເພິ່ນກະມາແອມເຮັດຄືຝານີ້ ພີ່ນ້ອງເອີຍ ແຕ່ວ່າມັນເປື່ອຍເບິດເລີຍ. ອັນນີ້ເປັນເຮືອນຫຼັງທີ່ຕອນພໍ່ນ້ອງງາຍັງບໍ່ທັນພິການ ພີ່ນ້ອງເອີຍ ເພິ່ນຫາເງິນລະຕັ້ງເປັນເຮືອນ ເພິ່ນຕັ້ງໄວ້ ແຕ່ວ່າຍັງບໍ່ທັນມີງົບວ່າຊິສານຕໍ່ ພີ່ນ້ອງເອີຍເນາະ ກໍເພິ່ນຢຸດເນາະ ເພາະວ່າທາງພໍ່ນ້ອງງານກະຕາບອດ ແລ້ວກະຫູໜວກພ້ອມ ພີ່ນ້ອງເອີຍ ແລ້ວກະບໍ່ໄດ້ຍິນອີ່ຫຍັງເລີຍ ກະບໍ່ໄດ້ເຫັນອີ່ຫຍັງເລີຍ ແລ້ວກະເພິ່ນກະມຸງໄວ້ເນາະ. ແຕ່ວ່າໄມ້ທາງນີ້ກະມັນຢາກດອກແລ້ວ ພີ່ນ້ອງເອີຍ ເພາະວ່າບໍ່ມີອັນກັນເດ້ ມີແຕ່ຝົນຟ້າກະເບິດແລ້ວ ພີ່ນ້ອງເນາະ. ທາງນ້ອງໆກະບໍ່ໄດ້ອອກນາມື້ນີ້ ພີ່ນ້ອງເອີຍ ກະເພິ່ນວ່າ 10 ໂມງ. ໂດຍ ສະບາຍດີ. ເປັນຈັ່ງໃດ ໄດ້ອອກນາບໍ່? 10 ໂມງ ຄືອອກສວຍແທ້. ເດ້ ຕິດເປື້ອນເດ້ຫະ ຄືບໍ່ນັ່ງນຳນ້ອງ ນັ່ງນຳນ້ອງ ນຳເອື້ອຍ ເອື້ອຍຫຼືນ້ອງ? ເອື້ອຍ. ບ່າວນິວສົ່ງມາຫາວ່າ ຊິໃຫ້ເຈົ້ານະໄປເຊໂນ ຊິໄປບໍ່? ໄປ. ໄປ. ຈັກ ຈັກ ວ່າໄປ. ເຈົ້າຊິໄປບໍ່ນາງ? ຄັນພາບໍ່ໄປເຈົ້າກໍໄປ? ເຮົາບໍ່ເຄີຍໄປ ຢາກໄປ. ຢາກໄປ. ໂດຍ. ຄັນວ່າໄປກະ ນ້ອງຟ້າເດ້? ບໍ່ຮູ້. ຄັນວ່ານ້ອງງາໄປກະຜູ້ໜຶ່ງຢູ່ ຜູ້ໜຶ່ງໄປກໍໄດ້ ເພາະວ່າກະອ້າຍໆເພິ່ນກໍຢາກຖ່າຍເດ້ ຄັນນ້ອງງາໄປກໍໄປ. ນ້ອງແມນເດ້ ລຸກແລ້ວບໍ່? ລຸກແລ້ວ. ນ້ອງແມນໄປໃສລະ? ຢູ່ເທິງເຮືອນ. ເທິງເຮືອນ. ໂດຍ ຊິເອົາລົດໄຖອອກໄປບໍ່ ຫຼືວ່າແນວໃດ? ມື້ອື່ນ. ມື້ອື່ນ. ໂດຍ. ມື້ນີ້ບໍ່ໄດ້ໄຖຕິ? ຢຸດໄຖຕິ? ບໍ່ ບໍ່ໄດ້ໄຖ. ໂດຍ ໂດຍ. ເຮືອນນີ້ກະ ພີ່ນ້ອງເອີຍ ຫຼັງບັກໃຫຍ່ນີ້ ໃຫຍ່ຄັກດີເຮືອນເພິ່ນ. ໂອ້ ເຮີ້ຍ ນີ້ນະ ນີ້ນະ ໂອ້ ເບິ່ງເດີ ໃຜວະ ໃຜວະສົ່ງມາ. ໂດຍ ສະບາຍດີອ້າຍ ນ້ອງຂໍລົບກວນອ້າຍແດ່ ນ້ອງຢາກຂໍເຟສບຸກ ຫຼື ແອັບຂອງນ້ອງຜູ້ນີ້ ນ້ອງຕິດຕໍ່ຫາລາວ. ມີຄົນສົນໃຈ ມີຄົນສົນໃຈນ້ອງ ກະບໍ່ຮູ້ຊື່ນ້ອງ ຜູ້ຣີວິວເຄື່ອງເປັນໆນີ້ ເຈົ້າຮູ້ບໍ່? ຫຍັງເກາະ ລືມ. ກັບເອື້ອຍພະລັງນີ້ນະ. ເອື້ອຍພະລັງ. ແມ່ນ ຝຣັ່ງ. ເຂົາກໍລືມຊື່. ເພິ່ນສົນໃຈເນາະ ພີ່ນ້ອງເອີຍເນາະ ສົນໃຈນ້ອງຄົນນັ້ນ ຢາກ ຄືຊິແມ່ນຢາກໃຫ້ໄປຣີວິວເຄື່ອງ ຄືຊິແມ່ນປະມານນັ້ນລະພີ່ນ້ອງເອີຍ. ໂອ້ ເຂົາສົ່ງມາທາງແອັບຂອງບ່າວແກ້ວ ພີ່ນ້ອງເອີຍ ເບິ່ງສົ່ງຫາ. ໂດຍ ດຽວຊິໄປຫາເພິ່ນເດີ ແລ້ວຊິຕໍ່ໃຫ້. ໂດຍ. ອ້າຍໂທຫາກັບຜູ້ໃດກະຕິດຢູ່ ແຕ່ບໍ່ຮັບ ທາງນີ້ພັດບໍ່ເປີດໂທລະສັບ ເປັນແນວໃດ? ສາກແບັດໄວ້. ເຈົ້າຄືບອກຂຽນເອົາເຟສເຮົາ. ຫຶ? ເຟສເຮົາ. ໂອ້ ບໍ່ທັນໄດ້ຂຽນ ຄືເຈົ້າກໍມີເຟສ ຄືບໍ່ທັກມາ? ບໍ່ ນ້ອງເຮົາຫຼິ້ນ. ບໍ່ ທາງນັ້ນກໍຄືບໍ່ທັກມາແຫຼະ ເຟສໃໝ່. ຮູ້ຈັກຊື່ເຟສລາວຢູ່ ອ້າວ ຄືວ່າຮູ້ຢູ່ ຍັງບໍ່ທັກໄປ ໃຫ້ອ້າຍທັກອີກ. ป๊າດໂທ້ ກໍໄດ້ ຊິເປັນຫຍັງ ຕິດຕໍ່ຫາຢູ່ ບໍ່ເຄີຍເຫັນໜ້າເນາະ. ເປັນຈັ່ງໃດ ໄດ້ໂທລະສັບໃໝ່ນະ ໂອເຄຢູ່ຕິ? ໂດຍ. ຫຼິ້ນສະບາຍບໍ່? ມັນເຂົ້າໂຫຼດຕິກຕັອກບໍ່ໄດ້ ເຂົ້າ ໃສ ເອົາມາເບິ່ງມາດູ. ຍັງບໍ່ໄດ້ຕັ້ງອັນໂຫຼດ ເຂົາວ່າ ຍັງບໍ່ຕັ້ງ. ແບບລົດມັນໃຫ້ລົງລາດອີ່ຫຍັງນີ້ນະ. ເດ້ ເຟສໂຕກໍມີຢູ່ ລອງອີກຄັ້ງ. ເອົ້າ ມັນຄືເປັນແບບນີ້ວະ? ຍັງບໍ່ທັນເຕີມໂປຣແກຣມ ຕ້ອງໄດ້ໃສ່ອີເມວກັບເບີໂທ. ອ່ານມາ ເບີໂທລະສັບ. ໂທລະສັບນີ້ ເບີເຈົ້າ. ເບີເຮົານີ້ແຫຼະ ເຮົາບໍ່ໄດ້ເບິ່ງເບີ. ດຽວ ອອກໜ້າແລ້ວຊິເຮັດໃຫ້ເດີ. ໂດຍ. ມັນກໍບໍ່ກ່ຽວນະກັບ ເບິ່ງເດ້ ໄຟຂໍນ້ຳຝົນ ທີມງານ ຜູ້ໃດນີ້? ໃສ ວ່າທີມງານເຮົາ. ທີມງານເຈົ້າ. ໂດຍ. ເຈົ້າກໍມີທີມງານອີກ. ໂດຍ. ທີມງານແບບໃດ? ງານຊີເກກະຈອກ. ຫຶ? ງານຊີເກກະຈອກ. ໂອ້ ເພື່ອນຫຼາຍຄົນແລ້ວເດ້ນີ້ ທັກມາເນາະ. ອຸ້ຍ ແປກເຮີ້ຍ. ຫຍັງ? ຜູ້ບ່າວ ຫັ້ນ ຊື່ບຸນ. ໂອ້. ຮັບນີ້ກວ່າ ເຂົາຂໍເປັນເພື່ອນກໍຊິເປັນຫຍັງ ຮັບຕາມຄວາມຈິງ. ນັ້ນໆໆ. ບໍ່ຕອບ. ບໍ່ຕອບອີກ. ຕອບລະແມ່. ຍິງກ່ອນ. ຍິງກ່ອນ. ໂດຍ. ມີການຫຍອກກັນຍິງອີກບາດນີ້ພີ່ນ້ອງ. ຄືນນີ້ອ້າຍສົມສັກໂທມາ ເຮົາຈົນຕົກໃຈ. ອໍ ລາວໂທມາຫາ. ໂດຍ. ກະລາວກະຂໍແອັບເຈົ້ານຳອ້າຍນີ້ແຫຼະ ແຕ່ອ້າຍຍັງບໍ່ທັນໄດ້ແອັບເຈົ້າເດ້. ແລ້ວກໍ ໂອ້ ໄດ້ແລ້ວ ແຕ່ລືມສົ່ງໄປໃຫ້ລາວ. ໄດ້ແລ້ວ. ລາວກໍທັກມາຫາອ້າຍ ແຕ່ວ່າມື້ເຊົ້ານີ້ລາວກໍວ່າໄດ້ແລ້ວ ບໍ່ແອັດກໍມາ ແລ້ວກໍໄດ້. ໂດຍ. ເຮົາຍັງບໍ່ໄດ້ ເຮົາແອັບຍັງບໍ່ໂຫຼດມາ. ລາວຄົນຢູ່ໃສ? ຢູ່ ລາວເປັນຄົນລາວ ທີ່ຄືວ່າ ແຕ່ລາວໄປຢູ່ໄທນີ້ແຫຼະ. ຄົນລາວ ໂດຍ ຢູ່ໄທ ບໍ່ແມ່ນຄົນຫວຽດຕິ? ຈັກ ເຮົາກໍບໍ່ຮູ້ກັນ. ລາວ ຄືຊຶ້ງແທ້ເຈົ້າດຽວນີ້ນະ. ບໍ່ FC ວ່າເປັນຫຍັງນ້ອງງາຄືວ່າຊຶມເສົ້າແທ້? ເປັນຫຍັງເພິ່ນຖາມນະ? ນອນດຶກໂພດ. ຫຶ? ນອນດຶກ. ນອນດຶກ. ເປັນຫຍັງຄືນອນດຶກ? ນອນບໍ່ຫຼັບ. ໄດ້ໂທລະສັບໃໝ່ເນາະ ກໍນອນບໍ່ຫຼັບຕິເນາະ. ຈົນແຈ້ງ. ແຈ້ງ 6 ໂມງ 5 ໂມງ. ຈັ່ງໄດ້ພັກ. ໂທ້. ໄດ້ນອນຢູ່ນີ້ແຫຼະ. ນອນຢູ່ພີ້. ເຮົາສາດໂລດ ປູມັນຮ້ອນເດ້. ອໍ ຈົນແຈ້ງພຸ້ນ. ໂດຍ. 6 ໂມງ 6 ໂມງ 5 ໂມງຄືນອນບັດນີ້ກະ. ວ່າ ດຽວນີ້ຊິໄດ້ເຮັດວຽກເຮັດງານຊະ ຄືວ່ານອນເດິກແທ້ ບໍ່ແມ່ນນອນເດິກ ແຕ່ນອນແຈ້ງອີກ. ກະນອນຕື່ນ ນອນຕື່ນ ນອນຕື່ນຢູ່ນະ. ນອນຕື່ນ. ນອນແລ້ວກໍຕື່ນ ນອນແລ້ວກໍຕື່ນ ແລ້ວກໍແຈ້ງແລ້ວບັດນີ້. ຍຸງຊິບໍ່ຕອດບໍ່? ຕອດຕີນເຮົາໝົດເລີຍ. ເຮົານະບໍ່ມີຫຍັງເລີຍ. ບໍ່ມີ. ສຽວຢ່າງດຽວ ຜີ ຢ້ານຜີຫຼອກ. ຕື່ນມາຍາມໃດ ເຮົາລະແນມຊ້າຍແນມຂວາ ຢ້ານ. ແມ່ນ ແມ່ນເອີຍ. ແມ່ນ. ຫາມ. ລົງມານີ້. ຫາມລົງມາພີ້. ໃສ່ເສື້ອບໍ່ຕຽງບໍ່? ແລ້ວກໍຫາກະຕື່ນບໍ່? ບໍ່ ຕື່ນເຖິງແລ້ວ ລາວຫຼິ້ນໂທລະສັບຢູ່ເທິງ. ບໍ່ໄດ້ຫຼິ້ນຕິ? ຍັງຂັດຂີ້ແຮ່ຢູ່ໄຖນາ ຊື່ນຢູ່ວ່າ. ໂດຍ ສະບາຍດີ. ບໍ່ໄດ້ອອກນາບໍ່? ບໍ່ ຍັງຊິອອກ. ຍັງຊິອອກ. ຍັງບໍ່ຮອດ. ຂີ່ລົດໄຖບໍ່ໄປ? ຍັງບໍ່ຮູ້. ບໍ່ໄດ້ອອກ. ເປັນໄດ໋ ນັອດນະ ໃສ່ແລ້ວ ໃສ່ໃໝ່ແລ້ວບໍ່? ໂດຍ ໂດຍ. ຖ້ານ້າບ່າວຂັບກໍຊິອອກນຳ. ໃຜ? ວ່າຊິຂັບລົດໄຖບໍ່? ຂ້ອຍນີ້? ໂດຍ. ເຮີ້ຍ ຂັບບໍ່ໄດ້ເປັນໃດ໋. ແລ້ວ ຄັນໄຖນາໄດ້ຢູ່. ນ້ອງແມນເດ້ສະ? ບໍ່ເປັນ. ບໍ່ເປັນ. ໂດຍ. ອ້າວ ກໍດຽວວ່າເຈົ້າ ໃຜລະຂັບແຕ່ລະເທື່ອ? ອ້າຍນຸ່ນ. ອ້າຍນຸ່ນ ແຊນດີ້ນະບໍ່? ບໍ່ ອ້າຍແຊນດີ້ກໍອີກຄົນໜຶ່ງ ອ້າຍນົນກໍອີກຄົນໜຶ່ງ. ອ້າຍນົນລາວໄປເຮັດງານຢູ່ວຽງເດ້. ລາວຫາເງິນຊື້ນ້ຳມັນ ຊື້ນ້ຳມັນລົດໄຖ. ຜູ້ໃດວະ? ອ້າຍຂອງ ອ້າຍເຈົ້າ? ແບບອ້າຍຂອງລູກຜູ້ຕຸ້ຍໆຫັ້ນເດ້. ອໍ ລາວໄປເຮັດງານ. ໂດຍ. ກໍ ຕາຕູບ ຕາຕູບ ຖ່ວງເນາະ ຖ່ວງໄປເລີຍ. ແມ່ນຕູບຜູ້ຄົນເລີຍວະນີ້ນະ. ມາວ່ານອນກ່ອນ ມາຢາກນອນເດ້ ນອນບໍ່ຫຼັບເລີຍ. ມັນບໍ່ໄດ້ໄປໃສກັບເຈົ້ານີ້ນະ. ບໍ່ ວ່າຊິລົງຫີນພຸ້ນແຫຼະ. ເອົາ ອ້າຍບໍ່ໄດ້ໄປບຸນບໍ່ຊະ? ກະຊິບໍ່ໄດ້ໄປ ມັນຄາ ມື້ອື່ນກະຊິໄດ້ໄປຫາໄຖນາເຮັດວຽກກ່ອນ. ໂດຍ. ນ້ອງງາວ່າຊິໄປບໍ່? ຄັນໄປໂທຫາບ່າວນິວ. ໂດຍ. ໂອເຄ ເບິ່ງ ຊິໂທຫາບ່າວນິວກ່ອນພີ່ນ້ອງເອີຍ. ໃຜມີເຟສລາວ? ບໍ່ມີ ເຮົາຢາກໄດ້ຢູ່ ນະ. ຢາກໄດ້ຢູ່ບໍ່? ເອົາ ລາວບອກໃຫ້ແອັດໄປຫາລາວຢູ່ ແຕ່ລືມບອກລາວວ່າເຮົາບໍ່ຮູ້ຈັກເຟສລາວ. ໂດຍ. ຈັກໂມງລະ? 8 ໂມງເຄິ່ງ. ອີກ 12 ໂມງຈັ່ງໄປ ກຳມາກ່ອນ. ໂອ້ ເພິ່ນເຟສ ໂດຍ ຫຼາຍອີ່ຫຼີ ຫັ້ນນະ ເມື່ອຍຮັບ ໄປຮັບຄູ່ຄົນແລ້ວ. ໂອ້ ກະເບິ່ງຄົນຈົບເຈືອເດ້ ເພື່ອໃຫ້ຮັບໄດ້ ຈັກໜ້ອຍເພິ່ນບລັອກເຟສບລັອກນະ ເພິ່ນແຮັກເຟສໄດ໋. ອ້າຍກະໂດນມາຫຼາຍເທື່ອແລ້ວ ປ່ຽນເຟສນີ້ນະ. ໂດຍ. ຫຼາຍເຂົາຂໍເບີ ບໍ່ຕ້ອງໃຫ້ກະຢ່າເບີ ມັນບໍ່ມີສັນຍານ. ບໍ່ໄດ້ດອກ ເຂົາບໍ່ມີສັນຍານ. ລືມເປີດເນັດເດ້. ລືມເປີດເນັດ. ນ້ອງແມນມີຂ່າວດີມື້ນີ້ນະ. ຂ່າວດີ ພໍດີ ເບິ່ງຄໍນະ ໃສ່ຄໍເສັ້ນໃຫຍ່ ຄໍເສັ້ນໃຫຍ່ ມັນຮ້ອນ ມັນຮ້ອນ. ນ້ອງແມນ ພໍດີ ເບິ່ງກ່ອນເດີ. ເລກ 10 ຕັນ. ຂອບໃຈ. ໂດຍ. ພໍດີນ້ອງແມນໄດ້ຮັບ ມີຂ່າວດີໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າກະມີອ້າຍຄົນໜຶ່ງເນາະ ທີ່ຝາກເງິນມາໃຫ້ ມີອ້າຍສົມສັກ ເດ້ ສົມສັກເດ້ ເພິ່ນຝາກເງິນມາໃຫ້ ເພິ່ນໂອນ ຜູ້ຊື້ໂທລະສັບໃຫ້ເອື້ອຍເຈົ້າແຫຼະ ໃຫ້ນ້ອງຟ້າ ພໍດີລາວໃຫ້ເຈົ້ານະ 100,000 ຍັງກະຂອບອົກຂອບໃຈລາວແດ່. ຂອບໃຈອ້າຍສົມສັກ ຂໍໃຫ້ຢູ່ດີມີແຮງ ສາທຸ. ໂດຍ ເດີ ເວລາເພິ່ນເອົາເງິນໃຫ້ ແລ້ວກະເວົ້າຈັ່ງຊີ້ເດີ ຄັນອ້າຍເພິ່ນບອກໃຫ້ຂອບອົກຂອບໃຈ ແລ້ວກະກ່ອນອື່ນ ຂອບອົກຂອບໃຈເດີອ້າຍເດີ ທີ່ຝາກເງິນມາໃຫ້ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຈົ້າໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ ສາທຸ ແລ້ວກະແລ້ວເດີ. ໃຫ້ເຮົາເວົ້ານ້ອຍໆ ກະໃຫ້ມັນມີ ມີຄຸນນະພາບ ເວົ້າງ່າຍໆຊະ ໃຫ້ເວົ້າແບບນົບມືໃຫ້ງາມໆ ເວລາໄດ້ເງິນນຳລາວ ແລ້ວກໍອວຍພອນລາວເດີ ມື້ໜ້າມື້ໃນ. ເຈົ້າໄດ້ເງິນແລ້ວເຈົ້າຊິເຮັດຫຍັງບັດນີ້? ເຈົ້າຊື້ຫຍັງ? ເອົາໄວ້ຊື້ກິນ. ເອົາໄວ້ຊື້ກິນ. ໂດຍ. ໂອ້ ແນວຄິດນ້ອງໆສາມຄົນນີ້ແມ່ນແນວຄິດຄືດຽວ ພີ່ນ້ອງເອີຍເນາະ. ໃຜກະມີແຕ່ວ່າຄັນໄດ້ເງິນຈາກອ້າຍໆເພິ່ນກະມີແຕ່ແຫ່ໄວ້ ແລ້ວກະຊື້ແນວຢູ່ແນວກິນຂອງຄອບຄົວ ພີ່ນ້ອງເອີຍເນາະ. ກະເພິ່ນກະບໍ່ມີອີ່ຫຼີ ພີ່ນ້ອງເອີຍເນາະ. ແນວໃດ ນ້ອງງາ ນ້ອງຟ້າ ຊິໄດ້ຮັບໂຊກຢູ່ບໍ່ເນາະ? ວ່ານ້ອງງາເປັນແນວໃດ? ຮະ? ດີໃຈບໍ່ ນ້ອງໄດ້ຮັບໂຊກແຕ່ເຊົ້າ? ໂດຍ. ສະໄພນ້ອງ ມາສະໄພນ້ອງ ເພາະວ່າອ້າຍເພິ່ນພາເງິນມາໃຫ້ເດ້. ໂດຍ. ເພິ່ນວ່າ ບ່າວແກ້ວໃຫ້ນ້ອງແມ່ນແດ່ 100,000 ເພິ່ນວ່າ ພາມາໃຫ້ ເພາະວ່າກະ ນ້ອງແມ່ນໄດ້ມີໂທລະສັບໃຊ້ບໍ່? ມີແຕ່ໜ້າຈໍມັນຂວ້າເອົາໝົດ. ໜ້າຈໍ. ໃຊ້ໂທລະສັບເຈົ້ານະ ເອົາມາໃຫ້ເບິ່ງດູ. ໂທລະສັບໜ້າຈໍຂວ້າເອົາໝົດນີ້ ພີ່ນ້ອງເອີຍ. ເສື້ອບ່າວຕຽງທອງ ເອົາແລ້ວ. ເຮົານອນຫຼິ້ນໂທລະສັບແລ້ວນະ ຕົກປັກໃສ່ຫູດັງ. ຄືນນີ້ນະ ແບບໜ້າຈໍຂອງລາວຫັ້ນນະ. ໂດຍ ໄດ້ໂທລະສັບ ເພິ່ນຊື້ມາໃຫ້ ແລ້ວກະຮັກສາເດີ ບໍ່ແມ່ນ ໂດຍ ກະ ຕາບ່າວບໍ່ຢາກໃຫ້ຫຼິ້ນເດິກຫຼາຍ ຫຼິ້ນຮອດ 10 ໂມງ ເຮົານະ 9 10 ໂມງ ແລ້ວກະພັກຜ່ອນ. ເຮົາບໍ່ໄດ້ຫຼິ້ນເດິກ ເຮົາມີແຕ່ ນອນ. ເຮົາວ່າງ ແບັດມັນກາຍ 80 ຂຶ້ນໄປແຫຼະ ເຮົາຢູ່ ແບບນີ້ແຫຼະ. ຕື່ນເຊົ້າມາກະຫາເຮັດວຽກເຮັດງານ ໜຶ້ງເຂົ້າໜຶ້ງນ້ຳໃຫ້ຄອບຄົວກິນນັ້ນແຫຼະ ເຮັດຈັ່ງໃດຊະ. ຕອນນັ້ນນະເພິ່ນລ້ຽງເຮົາ ບັດນີ້ເຮົາໃຫຍ່ມາ ເຮົາກໍລ້ຽງເພິ່ນຄືນ. ໂດຍ. ມີຫຍັງກະຊ່ອຍກັນເຮັດກັນຫາແຫຼະ. ປາໂທ້ ໂທລະສັບ ພີມມັນຕິດແຕກນີ້. ໂທລະສັບນ້ອງແມນ ພີ່ນ້ອງເອີຍ. ໜ້າຈໍຫຼຸດແປັກເລີຍ ເຊັດເລີຍ. ພໍດີຈໍແຕກເລີຍ. ຈໍໃນບໍ່ໄດ້ແຕກຕິນີ້? ໂດຍ ຍັງ. ເສຍດາຍ. ໂອ້ ມີແຕ່ຟີມ. ເສຍດາຍ ມັນຢາກຫຼຸດເລີຍ. ໜ້າຈໍມັນຢາກຫຼຸດ. ໂທລະສັບອີ່ຫຍັງອັນນີ້ນະ? ຫາຍັງບໍ່ຮູ້. ນີ້ ຍັງງາມຢູ່ ຄືຊິແມ່ນລຸ້ນດຽວບໍ່ນີ້? ໂຟນິກບໍ່? ພີມີບໍ່? ພີມີ. ຈັກ ເຮົາອ່ານເອົາບໍ່ໄດ້. ຍັງຮັກສາແຫຼະ ຫຼິ້ນໂທລະສັບອີ່ຫຍັງກະ ຊິອອກໜ້າຕິ ກະກຽມລະບໍ່? ຈະໄປແຮງມັນ. ຫື ຍິ້ມໃຫ້ແດ່ ຈົນແຂ້ວແຫ້ງພຸ້ນ ແຮ່ງມັກຂ້ອຍນະ. ຜູ້ໃດຍິ້ມນີ້ແຮ່ງມັກແຫຼະ ຄັນຜູ້ໃດບໍ່ຍິ້ມນີ້ ໂອ້ຍເນາະ ຈັກເປັນອີ່ຫຍັງ. ຍັງບໍ່ທັນນອນ. ຍັງບໍ່ທັນແປງຟັນບໍ່ ຄືບໍ່ຢາກຍິ້ມ? ຍັງບໍ່ທັນນອນ. ເອົາໄວ້ໃຊ້ຫຳເອີຍ ອັນນ່າ ເວລາເນັດເບິດ ແລ້ວກໍຊື້ໃຊ້ ເພິ່ນຊື້ມາ ຝາກມາໃຫ້ເຈົ້າ ຕື່ມບັດນີ້ແຫຼະ ແລ້ວກະຊື້ທີ່ເຈົ້າຢາກໄດ້ຫຍັງເຈົ້າກໍຊື້ໂລດແຫຼະ. ເຮົານະ ສີ່ມື້ແລ້ວໄດ໋. ຫຶ? ສີ່ມື້ແລ້ວໄດ້ບັດ ຍັງບໍ່ເບິດ. ເຮົາກໍເຕີມມື້ຄືນ. ອັນໃດກໍ ເຮົາເຕີມຕັ້ງແຕ່ມື້ລາວເອົາໃຫ້ພຸ້ນ. ຍັງບໍ່ເບິດ. ໂດຍ. ກຸ້ມເລີຍ ຖືວ່າເຮົາກໍຫຼິ້ນຢູ່ນະ ວ່າ. ໂອເຄ ມີແຕ່ຄືອ້າຍເວົ້າຫັ້ນແຫຼະ ເບິ່ງ ນ້າບ່າວກໍລືມຂອບຄຸນຂອບຄຸນເພິ່ນ ທາງບ່າວແກ້ວກະລືມກະຂອບຄຸນຂອບຄຸນອ້າຍສົມສັກເດີ ທີ່ຝາກເງິນມາໃຫ້ນ້ອງແມນ 100,000 ກີບ. ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ. ໃຫ້ເຈົ້ານອນຫຼັບໄດ້ເງິນໝື່ນ ຕື່ນຂຶ້ນມາໄດ້ເງິນລ້ານເງິນແສນເດີ ອ້າຍເດີ ອາຍຸໝັ້ນຂວັນຍືນ. ໂດຍ ສາທຸ. ອ້າວ ລືມເອົາໝົດ. ເຈົ້າໄປເນາະ ມີແຕ່ເລາະກັບເລາະ ຢູ່ບໍ່ດີ. ກົ້ນໜັກຕິ ຫຼືວ່າກົ້ນແນວໃດ? ກົ້ນເບົາໂພດ. ເນາະ ຊ່ວງໜ້າເຮັດຫຍັງບັດນີ້ຢູ່ນາ? ໄປເຝົ້າຕາກາຄືເກົ່າບໍ່? ໂດຍ ໂດຍ ເອົາ ໂອເຄ ບັດນີ້ມີແຕ່ເທົ່ານັ້ນເດີ. ໂດຍ ອ້າຍກະຊິໄດ້ກັບກ່ອນ. ໂດຍ ມື້ໜ້າມາຢາມໃໝ່ເດີ. ໂດຍ ເນາະ ເອົາ ພີ່ນ້ອງເອີຍເນາະ ພໍດີພູດຄຸຍກັບນ້ອງໆ ເພິ່ນກະແຄ່ນີ້ແຫຼະພີ່ນ້ອງເອີຍເນາະ ກໍຕາມສະພາບທີ່ວ່າ FC ຢາກໃຫ້ມາຖ່າຍເຮືອນນ້ອງ ກະສ່ຳນີ້ແຫຼະພີ່ນ້ອງເອີຍ ກະຄືເກົ່າພີ່ນ້ອງ. ບ່າວແກ້ວກະໄດ້ຈົບຄລິບ ປິດຄລິບສາກ່ອນພີ່ນ້ອງເອີຍເນາະ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກມາລ່ຳລວຍໝົດສູ່ຜູ້ສູ່ຄົນເດີ. ໂດຍ ບາຍບາຍ.